ສະບາຍດີ FC ທຸກຄົນເນາະ, ຕອນນີ້ຂ້າພະເຈົ້າກຳລັງຊິມາຮອດວັດບ້ານນາຮີ ທາດຫຍັງເກາະ? ທາດເກດແກ້ວ ທາດເກດແກ້ວເນາະ, ທາດບ້ານນາຮີ ທາດເກດແກ້ວເນາະ. ບ້ານນາຮີງາມໆນະພີ່ນ້ອງ, ທຳມະຊາດດີ ແລ້ວກະສະໜຸກ ຫຍັງເກາະ ສະຫງົບສຸກເນາະ, ທາດເກດແກ້ວເນາະ. ທາດດັງ ອັນນີ້ເພິ່ນທຸກຄົນກະ ຊາວບ້ານຊາວເມືອງກະໄດ້ມາກາບສັກກາລະບູຊາເນາະ, ຂໍພອນກະໄດ້ເດ້ ສົມຄວາມມຸ່ງມາດປາດຖະໜາ. ຮອດແລ້ວ ຮອດແລ້ວ 9 ໂມງເຄິ່ງເນາະ, ຮອດແລ້ວ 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 ຮອດແລ້ວ. ຮອດແລ້ວ ຮອດແລ້ວ ວັດເກດແກ້ວ ທາດເກດແກ້ວ ຮອດແລ້ວ ຮອດແລ້ວ. ແມ່ນມື້ມັນກະແມ່ນມື້ວັນ 15 ຄ່ຳເດືອນ 3 ເນາະ, ຜູ້ທີ່ເພິ່ນຊິມາສັກກາລະບູຊາຂໍພອນເນາະ ບ້ານນາຮີ. ໃສ່ນ້ຳໃຫ້ໝົດແລ້ວນ້ຳ. ຄັນບໍ່ມີເຂົ້າຕົ້ມ ເອົາເຂົ້າໜົມເອົາ. ມີເຂົ້າຕົ້ມ ເອົາເຂົ້າໜົມ. ເຂົ້າໜົມ ຊື້ໃສ່ເຜັດນີ້ເດ້. ເຂົ້າໜົມມັນເປັນກ້ອນກໍໄດ້. ເຂົ້າ ເອີ ໃສ່ເຜັດ. ໄປຊື້ເຂົ້າໜ້ອຍ ເຮົາຢາກວ່າຊື້. ຮະ? ເອົາ ເປັນເມັດອັນເດ້ ຄືເຂົານາງງາມ ຂະໜົມນາງງາມເດ້. ເອີ ມັນເປັນປ່ຽງ ເປັນປ່ຽງ ເປັນປ່ຽງຢູ່ນະ. ບ້ານນີ້ເຂົາກໍເອົາລົງມາເຮັດຫຼາຍຄົນ. ໂອ້ ວັດບ້ານນາຮີເນາະ ບ້ານນາຮີເນາະ, ທາດເກດແກ້ວ ທາດເກດແກ້ວ ສິບບັນຫາສາມວັນລື ແຕ່ນີ້ເດີ ເພິ່ນມາກາບໄຫວ້ສັກກາລະບູຊາເນາະ. FC ຫຼາຍຄົນກະໜ້າຊິຮູ້ດີເນາະ, ບາງເທື່ອກະເພິ່ນກະລົງຟົງລົງເຟສ ແລ້ວກະຂ່າວໃນຂ່າວສານ ນິຕຍະສານກະມີໃດ໋. ພວກເພິ່ນຊິມາ ອັນ ມາແກ້ບະນະ, ພວກເພິ່ນທີ່ເພິ່ນສົມມາດປາດຖະໜາແລ້ວເນາະ, ເພິ່ນກໍມາແກ້ບະຢູ່ນີ້. ອັນນີ້ມາຂໍພອນ ອັນນີ້ກໍມາຂໍພອນຄືກັນ. ຢາກຖືກເລກ 400 ລ້ານ ຢາກຖືກເລກ 400 ລ້ານເນາະ. ຄັນຊື້ເລກຖືກເລກ 400 ລ້ານ 800 ລ້ານ ລາງວັນທີ 1 ຫັ້ນ ກໍຊິມາອີກເນາະ. ເອີ ກໍຊິມາອີກ ອື່ນໝົດແລ້ວແມ່ນທຳບຸນ. ແມ່ນ ຫັ້ນນະ ຊິພາພີ່ນ້ອງມາອີກ. ເດ້ ມາສ້າງມາສາເດ້ ມາແລ້ວສາເດີນໄດ້ເດ້. ຕະກີ້ມາຕຸກນ້ອຍໆ.